ສະບາຍມາກຊ່ຳນີ້. ຮະ ໜັກບໍ່? ບໍ່ໄດ້ໜັກນະເນາະອ້າຍ ໄມ້ນີ້ໜ້ອຍໜຶ່ງ. ຄັນໃຫຍ່ກວ່ານີ້ຂ້ອຍກະບໍ່ໄຫວຄືກັນ ຂ້ອຍກະໄດ້. ເບົາກໍວ່າເບົານະ ໜັກກໍວ່າໜັກ. ຮຶບ ໂອເຄ ເດີ ຮຽບຮ້ອຍເດີ. ຂອບໃຈຄືກັນ ຂອບໃຈຄືກັນທີ່ລົດລາຄາ ລົງໂຮມລາຄາໃຫ້ລາວກໍໄດ້ເນາະ. ຂອບໃຈຫຼາຍໆເນາະ ພີ່ນ້ອງເນາະ. ເອົາແນວນັ້ນແຫຼະ ມີແຕ່ໃຫ້ອ້າຍລາວໄປເຮັດວຽກໂລດບັດນີ້ ຄຸຍກັບນ້ອງເດີມໄດ້ແລ້ວບັດນີ້. ຂອບໃຈເດີ ຂອບໃຈຫຼາຍໆເນາະ ຊ່ອຍກັນລາວກໍໄດ້. ໂທ້ ພີ່ນ້ອງ ນີ້ກໍເປັນໄມ້ຕັ້ງ ໄມ້ຕົງ ເພິ່ນວ່າ ແລ້ວແຕ່ເພິ່ນຊິເອີ້ນເນາະ ຕົວນີ້. ເອີ້ນ ເຈັບຈະສຸດໄດ້ ຄົນໄຂ້ຊິມີ ໄປທາງໃດກໍຂໍໃຫ້ປອດໄພ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ສາທຸເນາະ ພີ່ນ້ອງເນາະ. ໂອ້ ປິດເຄື່ອງເລີຍ ປິດເຄື່ອງລັອກໄວ້ຢູ່ນີ້ເລີຍບັດນີ້. ໂຕ ມັນຍັງໄມ້ຫຍັງອັນນີ້ບໍ່ເຈັບ? ໄມ້ຕົງຕັ້ງ ໄມ້ຕົງໄມ້ຕັ້ງ ອັນດຽວກັນ. ສະບາຍດີໄດ້ເດີ. ສະບາຍດີອ້າຍເດີ ສະບາຍດີເດີ. ສັ່ງມາຕື່ມບໍ່? ມັນບໍ່ພໍເນາະ. ເພາະວ່າເຮົາໄລ່ຕຳອິດນີ້ໄລ່ແຕ່ຂ້າງໃນເນາະ ບັດໄລ່ຂ້າງໃນ ຂ້າງນອກເຮົາບໍ່ໄດ້ໄລ່ນະ. ຂ້າງນອກນີ້ເຮົາກໍຊິໄດ້ຕອກ ຍື່ນຈັ່ງຊັ້ນແຫຼະ ມັນກະຊິໄດ້ຕັດຕໍ່ໃໝ່ ແບບວ່າຕັດແລ້ວ ຕົວໃດມັນອັນນັ້ນ ເຮົາກໍໄດ້ຕັດໄປ. ທາງໃນອີກເດ້ບັດນີ້ເນາະ. ແມ່ນ ທາງໃນຍັງບໍ່ທັນໄດ້ຂັ້ນຫ້ອງ. ໂຕກັ້ນຫ້ອງ ກັ້ນຫ້ອງນ້ອງເດີມນ້ອງເດັ່ນອີກເດ້ ມັນບໍ່ພໍພີ່ນ້ອງເອີຍ. ຈັກໂຕອັນນີ້ສັ່ງມາ? ສັ່ງມາລວມທັງໝົດຫັ້ນ 43 ໂຕ. ເຈົ້າເປັນຄົນສັ່ງເອງບໍ່? ແມ່ນໆໆ. ໂດຍ. ໂອເຄ ໂອເຄຊັ້ນນະ. ເພາະວ່າມີເງິນນຳນ້ອງນີ້ 2 ລ້ານ. ມີ 2 ລ້ານບໍ່? ແມ່ນ. 43. ໂດຍ. ໃຫ້ອ້າຍໄລ່ເບິ່ງເປັນເງິນເທົ່າໃດ ຖືກໂຕເທົ່າໃດອັນນີ້? ໂຕ 60 ພັນ 43 ໂຕ ມັນກໍຖືກຢູ່ ເທົ່າໃດນ້ອຍ? 2 ລ້ານ 5 ແສນ. 2 ລ້ານ 5 ແສນ 80. ຄັນວ່າ 40 ໂຕ ເທົ່າໃດ? 2 ລ້ານ 2 ລ້ານ 5 ແສນ 80. ຄັນວ່າໂຕນັ້ນອີກ ກາຍໂຕເຫຼືອອີກສາມໂຕ. ມັນກໍໄດ້ ໂຕລະ 60 ບໍ່? ໂດຍ. 60 ຄູນ 43 2 ລ້ານ 5 ແສນ 80. ແມ່ນ. ເອົາເງິນຈະບໍ່ພໍຕົວບັດນີ້ ອັນນີ້ ບໍ່ພໍ. ທຳອິດກໍວ່າພໍ ທຳອິດ ແຕ່ວ່າ ໄລ່ໄມ້ 2 ແມັດ 2 ແມັດ 5 ຫັ້ນ ໂຕໜຶ່ງ 50 ພັນ ບັດນີ້ ແມ່ນ ເຮົາມາວັດເບິ່ງວັດແທກໂຕນີ້ ໂອ້ ມັນບໍ່ໄດ້ແລ້ວ ມັນບໍ່ໄດ້. ສັ່ງ 3 ແມັດເບິດ 3 ແມັດເລີຍ. ມັນ ທຳອິດນີ້ໂຕ 3 ແມັດນີ້ ເສັ້ນລະ 70 ເດ້ ນຳອ້າຍເພິ່ນ. ແຕ່ວ່າຕອນນີ້ນີ້ 60 ແລ້ວ ລົດລົງ. ອັນນີ້ອ້າຍລາວລົດໃຫ້ແລ້ວນີ້. ລົດອີກ. ພໍດີຕົກຢູ່ລາຄາທັງເບິດນີ້ກະ 2 ລ້ານ 5 ແສນ 80. 80 ແມ່ນ. ແຕ່ວ່າອ້າຍເພິ່ນຫຼຸດໃຫ້ອີກ ຫຼຸດໃຫ້ອີກ. ແມ່ນ ຍັງເຫຼືອ 2 ລ້ານ 3 ແສນ ລາວກໍເອົາແລ້ວວ່າ. ໂອ້ ເພາະວ່າເງິນເພິ່ນບໍ່ພໍເນາະ ບໍ່ພໍແລ້ວ ກໍລາວຫຼຸດອອກອີກນີ້ 2 ແສນ 80 ນີ້. ແມ່ນ. ໂອ້ຍ ຂອບໃຈຫຼາຍໆຊັ້ນນະ. ເອົາ ຊິເຮັດໄດ້ຊະບັດນີ້? ເງິນນ້ອງບໍ່ພໍນະ ມີແຕ່ຄັນມີເງິນນຳອ້າຍກໍອັນນັ້ນໃສ່ກັນ. ດຽວ ເງິນນຳຂ້ອຍນະຍັງຢູ່ ຍັງພໍໄດ້ຢູ່ ເຫຼືອຈາກຂ້ອຍຊື້ວົງກົບຫັ້ນແຫຼະ ເງິນອັນແມ່ເພິ່ນຝາກມາທາງບ່າວຊຽງ. ກໍຍັງບານສອງໃບໜຶ່ງດອກ ຂ້ອຍກໍໄດ້ ຍັງບານໂຕນະ ກໍຊິພໍຢູ່ດອກ ດຽວຂ້ອຍຕື່ມໃສ່ໃຫ້ກໍໄດ້. ໂດຍ. ບໍ່ຍາກ ບໍ່ຍາກ ອີກ 3 ແສນເນາະ. ໂດຍ. ຕື່ມກັນ ຊ່ອຍກັນ ເພາະວ່າກໍຊ່ອຍນ້ອງເດີມຄືກັນຫັ້ນແຫຼະ ພີ່ນ້ອງເອີຍ. ປະ ມີແຕ່ຂົນລົງໂລດແລ້ວບັດນີ້ເນາະ. ໂດຍ ໂດຍ. ຂົນລົງເລີຍ ລົງເລີຍ ກໍບໍ່ເວົ້າຫຼາຍໃຫຍ່ກັນຫ່າງ ມັນຊິເສຍເວລາ ພີ່ນ້ອງເອີຍ. ນ້ອງເດີມ ແລ້ວລະບໍ່? ດຽວກໍຄົນຊ່ອຍກໍໄດ້ເນາະ. ສະບາຍດີເດີນ້ອງເດີ. ໂດຍ ສະບາຍດີເດີ ບ່າວດີ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ໂດຍ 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 ໂດຍ. ສະບາຍດີເດີ FC ຜູ້ໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ເຈົ້າ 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 ເຈົ້າ. ໂອເຄ ມາ ມາ ມາ. ນ້ອງເດີມມາແລ້ວ ມາ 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 ມາ. ສະບາຍດີເດີ ອ້າຍແກັບ. ໂດຍ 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 ສະບາຍດີ. ສະບາຍດີເດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີເດີ ຜູ້ໃຫຍ່ໃຈບຸນໃຈ ສະບາຍດີ. ເປັນຫຍັງຄືຫົວແຮງຫັ້ນນະ? ດີ ຄືວ່າຂ້ອງໃຈນະ ຕື່ນເຕັ້ນແຮງ ຮະ ເນາະ ຄືວ່າໃສ່ເສື້ອໃຫຍ່ ບໍ່ແມ່ນ ບໍ່ເຈັບ ອົບຜິວ ອົບຜິວ. ຢ້ານບໍ່ເຈັບບໍ່ມັກນຳດຳເນາະ ດຳຫຼາຍກັນເນາະ ບໍ່ໄຫວເດ້ເນາະ. ເອົາ ເຈົ້າ ອັນນີ້ຈັບອັນນີ້ໃຫ້ຂ້ອຍ ຂ້ອຍຊິຊ່ອຍຊ່າງລາວກ່ອນ ຊ່ອຍກັນ ຊ່ອຍກັນ ໄປ ໄມ້ເບົາໆໜຶ່ງນະເວີຍ ສະບາຍມາກຊ່ຳນີ້. ຮະ ໜັກບໍ່? ບໍ່ໄດ້ໜັກນະເນາະອ້າຍ ໄມ້ນີ້ໜ້ອຍໜຶ່ງ ຄັນໃຫຍ່ກວ່ານີ້ຂ້ອຍກະບໍ່ໄຫວຄືກັນ ຂ້ອຍກະໄດ້ ເບົາກະວ່າເບົານະ ໜັກກະວ່າໜັກ. ຮຶບ ໃຫ້ແລ້ວ ຫຼຸດໃຫ້ອີກ ເນາະ. ໂອ້ຍ ຂອບໃຈຫຼາຍໆ ຊ່ອຍກັນ ຊ່ອຍກັນ. ໂອ້ ອ້າຍຂາຍໄມ້ນຳອ້າຍກໍໄດ້ເນາະ ເພາະວ່າເຮົາກໍພໍໄດ້ເລື່ອຍໄປຈັ່ງຊັ້ນແຫຼະນະ ຍາມເວລາຕອນເຊົ້າ. ໂອ້ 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 ນີ້ກໍບໍ່ເຈັບ ເພິ່ນວ່າມື້ໃດອ້າຍຊິເອົາມາ. ໂດຍ ດຽວ ມື້ອື່ນ ຕົວະລາວມື້ອື່ນ ອີກມື້ອື່ນ ເພາະວ່າເຮົາກະເລື່ອຍເສົາໜຶ່ງ ຕົວະ 10 ເຊັນ 10 ປາຍ ກະເອົາມຽນເນາະ ເຮົາກໍອື່ນ ຍາດເວລາມາເຮັດຕົວນີ້ອີກ ອື່ນໄປເລື້ອຍໆບໍ່? ໂດຍ ມື້ອື່ນໄປເລື້ອຍໆນະ ອື່ນ ມື້ນັ້ນຫັ້ນແຫຼະ ບໍ່ທັນຈ່າຍເງິນ ບໍ່ຍອມຈ່າຍ ລອງໃໝ່ມາກ່ອນຈ່າຍ. ໂດຍ ໂດຍ ສ່ຳໃດກໍຢ່າ ບໍ່ຍອມ. ໂດຍ ບໍ່ແມ່ນບໍ່ໝັ້ນໃຈເດ້ ຫຼັກການເນາະອ້າຍເນາະ. ໂດຍ ແຕ່ວ່າງາມເດ້ນີ້ ງາມ ອ້າຍເປັນຄົນຜ່າເອງເນາະ. ແມ່ນ ໂອ້ ເກຣດດີເດ້ນີ້ ຄັກໆໆ ໄມ້ຈຳປາປ່າ. 43 ໂຕ ຮະ 43 ໂຕ. ບໍ່ງ່າຍເດ້ພີ່ນ້ອງ ເຮັດເຮືອນຫຼັງໜຶ່ງນີ້ກະ ຮະ ສູ້ໆ ເພິ່ນວ່າ ບາດເຈັບເດ້ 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 ສູ້ໆ ເອີຍ ເມື່ອຍເດ້. ບໍ່ເປັນຫຍັງ ໄປຄ່ອຍອອກກຳລັງກາຍ ຈິບໆ ອ້າຍເພິ່ນວ່າ ຈິບໆຢູ່ ຄັນໜັກໃຫຍ່ກວ່ານີ້ມັນກະບໍ່ຈິບປານໃດເດ້. ອັນນີ້ສະບາຍມາກຊ່ຳນີ້ ໄດ້ບໍ່ 5 ໂລ? ໂອ້ຍ ກວ່າໄດ້ເນາະ ກວ່າໄດ້ 5 ໂລ. ແຕ່ວ່າມັນຍາວ ຮູ້ສຶກວ່າ ມັນຍາວ ນີ້ ຄັກໆ ໄມ້ອ້າຍລາວແທບຈະບໍ່ມີຮອດສຽດ ບໍ່ຕ້ອງຢ້ານມັນຕຳມື. ອ້າຍລາວເລື່ອຍໄມ້ງາມເດ້. ແມ່ນຄັກຢູ່ ຊື່ຄັກຢູ່. ໂອ້ ເປັນຊ່າງຕັດໄມ້ ເລື່ອຍໄມ້ພ້ອມ. ໂອເຄ ເບິ່ງໄດ້ຕູ້ເອີຍ ຕຳມາໄວ້ ບັນຍາກາດຟ້າຫຼັງຝົນເນາະ ຝົນຫາກະຕົກເຊົາ ໂພດໂພ ຝົນກໍໄດ້ ຕົກຊຸມື້ເອົາແທ້ໆ. ແຕ່ວ່າໜ້າຊິເບິດ ວິດ ໜ້າຊິວິດແລ້ວບາດນີ້ພີ່ນ້ອງເອີຍ ເພາະວ່າມັນຕົກຕອນເຊົ້າ ແລ້ວຕອນບ່າຍບໍ່ຢາກຕົກປານໃດ ຕອນແລງ. ແມ່ນ ເພາະມັນບໍ່ໄດ້ແອ້ມບໍ່ແລ້ວຂ້າງໜ້າ ໄຟຟ້າດັບ. ໂອ້ ໄຟຟ້າດັບ ເຮົາກໍເລີຍປິດປະຕູຊະ ຈະໄດ້ມັນງ່າຍ. ມາຈ່າຍເງິນໃຫ້ລາວພີ້ກໍໄດ້ບັດນີ້ ນັ່ງຢູ່ໄມ້ ມາ ດຽວຂ້ອຍຈັບໃຫ້ກ້ອງມາ ມານັ່ງນຳກັນກັບນ້ອງເດີມພີ້. ເປັນຫຍັງ? ເຈົ້ານັບໂລດເງິນເຈົ້າ ແລ້ວກໍເງິນຂ້ອຍ ດຽວຂ້ອຍຊິໃຫ້ນຳຫຼັງ. ເອົາແລ້ວ ບໍ່ເປັນຫຍັງ. ໄປ ນັ່ງກັບອ້າຍຊ່າງລາວ. ເສຍເວລາຫຼາຍມື້ເລີຍກັບໄມ້. ໂຕຊ່າງລາວຫຼາຍມື້ແລ້ວນະ ຟັງວ່າ. ຕົວເອງກໍຕົວະບໍ່ຈິບໄປນຳດອກ ເພາະວ່າເຮົາກໍຄັນຊິເລື່ອຍໝົດມື້ມັນກໍແລ້ວຢູ່ດອກ. ຕົວະໄປນຳ. ໂດຍ ຕົວະເພິ່ນໄປນຳວ່າ ເອີ ມື້ອື່ນ ມື້ອື່ນ ເຈົ້າວ່າມື້ໃດຊິເອົາມາ ເອົາໄມ້ມາອ້າຍ ມື້ອື່ນ ມື້ອື່ນອີກ ມື້ອື່ນ. ລວມເທົ່າໃດກໍ 2 ລ້ານ 3 ແສນບໍ່? 3 ແສນ. ລາວລົດໃຫ້ສຸດໆແລ້ວ ສຸດແຕ່ລົດລະ. ຊ່ອຍກັນ. ເດີມນັບ ມື້ນັ້ນໄດ້ມອບແລ້ວເງິນໃຫ້ນ້ອງເດີມ ແຕ່ວ່າເອົາຄືນອີກ. ໂອ້ ເອົາຄືນມາຈ່າຍຄ່າໄມ້ບໍ່? ຫາຍໄປລ້ານໜຶ່ງໄດ໋. ໃບໜຶ່ງ ນັບອີກ ຢ່າງ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ ນີ້ເງິນກັບໄປກັບມາຢູ່ນະ. ປະມານນີ້ເງິນເນາະ ເບິດແລ້ວຊັ້ນ ເພາະວ່າຜູ້ໃຫຍ່ໃຈດີເພິ່ນກໍໃຫ້ແຕ່ 2 ລ້ານກີບຖ້ວນຫັ້ນນະ ເງິນລາວ. ເຈົ້າ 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 ເຈົ້າ. 2 ລ້ານ ກໍໃຫ້ມອບໃຫ້ອ້າຍຊ່າງລາວ. ກໍໃຫ້ລາວນັບເບິ່ງອີກເທື່ອໜຶ່ງ ນັບຄືນອີກ. ບໍ່ພໍ 3 ແສນ. ດຽວຂ້ອຍເອົາໃຫ້ຈັກໜ່ອຍ. ນີ້ 2 ລ້ານ. ໂອເຄ ກໍມີແຕ່ໃຫ້ນ້ອງເດີມຂອບມົກຂອບໃຈໂລດ ຂອບຄຸນ ຂອບຄຸນແມ່ຜູ້ໃຫຍ່ໃຈດີທັງເຈົ້າຫັ້ນແຫຼະກ່ອນ. ເຢຍລະມັນຫັ້ນແຫຼະ. ຈັກໜ່ອຍເນາະ ເຈົ້າໜ້ອຍເຂົາຈະເອົາເງິນໃຫ້ຊ່າງເນາະ. ໄປ ແມ່ ເອົາຜູ້ໃຫຍ່ໃຈດີ ທາງປະເທດເຢຍລະມັນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນແມ່ທາງຕ່າງປະເທດ ທີ່ເມດຕາສົງສານນ້ອງດື່ມກັບນ້ອງເດັ່ນ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍ ໂຊກໃຫ້ມາ ໃຫ້ເຮັງໃຫ້ປັງ ຂໍໃຫ້ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ. ໂດຍ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ສາທຸເນາະ. ໂອເຄ ບັດນີ້ ຂ້ອຍບໍ່ມີມື ເຈົ້າເອົາບໍ່ເຈັບ ເຈົ້າເອົາເງິນໃຫ້ຊ່າງເພິ່ນກ່ອນ. ຈັບໃຫ້ ຈັບ. ເອີ ໄດ້ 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 ພີ່ມານັ່ງ ໄປນັ່ງ ນັ່ງໝ່ອງຂ້ອຍພີ້ມາ. ເບິ່ງເງິນກ່ອນ ແປເລີ່ມແປລົງ ແປລົງກະເປົາກໍໄດ້. ໂອເຄ ເດີ ຮຽບຮ້ອຍເດີ. ຂອບໃຈຄືກັນ ຂອບໃຈຄືກັນທີ່ລົດລາຄາລົງ ໂຮມລາຄາໃຫ້ລາວກໍໄດ້ເນາະ. ຂອບໃຈຫຼາຍໆເນາະ ພີ່ນ້ອງເນາະ. ເອົາແນວນັ້ນແຫຼະ ມີແຕ່ໃຫ້ອ້າຍລາວໄປເຮັດວຽກໂລດບັດນີ້ ຄຸຍກັບນ້ອງເດີມໄດ້ແລ້ວບັດນີ້. ຂອບໃຈເດີ ຂອບໃຈຫຼາຍໆເນາະ ຊ່ອຍກັນລາວກໍໄດ້. ເຈົ້າ ພີ່ນ້ອງ ນີ້ກໍເປັນໄມ້ຕັ້ງ ໄມ້ຕົງ ເພິ່ນວ່າ ແລ້ວແຕ່ເພິ່ນຊິເອີ້ນເນາະ ຕົວນີ້ກໍໄດ້. ໄມ້ເຮັດຄືຊິຄົບແລ້ວຕິບັດນີ້ເນາະ ບ່າວເຈັບເນາະ. ໂດຍ. ພີ່ນ້ອງເອີຍ ບ່າວລີກະ ດຽວເດີ ເງິນແມ່ເພິ່ນໃຫ້ມາຫັ້ນ 5 ລ້ານ ກໍຕ້ອງໄລ່ໄປນຳກັນເນາະ ເວົ້ານຳຄລິບນີ້ແຫຼະ ພີ່ນ້ອງເອີຍເນາະ. ມື້ວານນີ້ບ່າວລີຊື້ວົງກົບກັບບານປະຕູຫັ້ນ ເບິດໄປລ້ານແປດ ລ້ານແປດ ແລ້ວກະມາບວກອີກ 230,000 ເນາະ. ເຮົາຊື້ຢູ່ຮ້ານຫວຽດຫັ້ນເນາະ. ໂດຍ. ຊື້ພວກບານພັບ ມືຈັບ ຊື້ຕະປູ ຊື້ລັອກ ແມ່ນ ຊື້ແນວລັອກມັນ ມັນຕົກຢູ່ 2 ລ້ານກັບ 30 ພັນ ພີ່ນ້ອງເອີຍ. ແລ້ວມາບວກອີກມື້ນີ້ ບວກໄປອີກ 300,000 ຕົກຢູ່ 200,000 ຕົກຢູ່ 3 ລ້ານ ຂໍອະໄພ 2 ລ້ານກັບ 30 ພັນ. ບັດນີ້ເງິນນຳບ່າວລີຍັງ ແມ່ນເບິດບໍ່? ແມ່ນໄປເບິດ. ໂອເຄ ບໍ່ເປັນຫຍັງ. ໂອ້ຍ ໂອ້ຍ ຕາຍ ຂໍໂທດ. ແບັດໄມ້ກັນສັ່ນມັນເບິດ ມັນບໍ່ຄ່ອຍທົນປານໃດພີ່ນ້ອງ ມັນຢາກເສື່ອມແຫຼະ. ບັດນີ້ແຫຼະ ມາລົບ 5 ລ້ານ ບັດນີ້ ເງິນນຳບ່າວລີກໍຍັງເຫຼືອຢູ່ 2 ລ້ານ 6 ແສນ 2,670,000 ເດີ ບັດນີ້ເດີນ້ອງເດີ. ໂດຍ. ເງິນເຫຼືອຢູ່ນຳອ້າຍຫັ້ນ ມີແຕ່ເບິ່ນກໍຊິໄປຊື້ບານປະຕູມາອີກ ບານປະຕູມາໃສ່ຝັ່ງນັ້ນ ແຕ່ມັນຊິເບິດເທົ່າໃດກໍຈັ່ງວ່າກັນອີກ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ 2 ລ້ານປາຍນຳບ່າວລີກໍໄດ້. ເອົາດີແລ້ວໄວ້ຊ່ອຍກັນທີລະແນວ ຍາມມັນບໍ່ພໍກໍປະຈິກປະຈອກເນາະ. ມີແຕ່ຝາກເຈົ້າຂອບບຸນຂອບຄຸນ ຂອບມົກຂອບໃຈແມ່ໃຈດີເພິ່ນເດີ. ໂດຍ. ເພິ່ນເປັນຜູ້ໃຫຍ່ໃຈດີ ຝາກເງິນມາທາງຊ່ອງບ່າວຊຽງນ້ອຍ ພີ່ນ້ອງ ທີມງານເຮົານີ້ແຫຼະ ເພິ່ນຝາກໃຫ້ມາຊ່ອຍນ້ອງເດີມ ແຕ່ບ່າວຊຽງເພິ່ນບໍ່ມີໂອກາດໄດ້ລົງມາທາງໃຕ້ ເພິ່ນກໍໄດ້ຝາກບ່າວລີຕໍ່ເນາະ. ມີແຕ່ຝາກເຈົ້າຂອບມົກຂອບໃຈແມ່ໃຈດີເພິ່ນຢູ່ຕ່າງປະເທດເດີນ້ອງເດີ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ຕ່າງປະເທດ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຈົ່ງຮັ່ງ ໂດຍ ຈົ່ງມີ ຈົ່ງລ່ຳຈົ່ງລວຍ ໂຊກໃຫ້ມາ ໃຫ້ເຮັງໃຫ້ປັງ ເຮັດວຽກອັນໃດກໍຂໍປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໄປທາງໃດກໍຂໍໃຫ້ປອດໄພ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ສາທຸເນາະ ພີ່ນ້ອງເນາະ. ເອົາ ນີ້ກໍເປັນພາບບັນຍາກາດຢູ່ເຮືອນຢູ່ຊານທາງນ້ອງເດີມເຮົາ ພີ່ນ້ອງເອີຍເນາະ. ຊ່າງກຳລັງດຳເນີນການ ກຳລັງໄດ້ຕີຝາຕົວນັ້ນ ຄືຊິແລ້ວບໍ່ ໄດ້ແລ້ວບໍ່ມື້ນີ້ເນາະ? ແລ້ວບໍ່ອ້າຍ ຝາທາງນັ້ນມື້ນີ້ ແລ້ວບໍ່? ຄັນແລ້ວກໍຍັງທັງຂ້າງສອງຂ້າງບາດນີ້ ແລ້ວກໍກັ້ນຫ້ອງ ແລ້ວກໍ ຕົວນີ້ກໍຕ້ອງໄດ້ກົບອີກເດ້ນີ້ເນາະ ບໍ່ເຈັບເນາະ. ກົບໄດ້ນີ້ ກົບອີກເດ້ນີ້ ກົບໃຫ້ມັນເຫຼື້ອມໆງາມໆ ພີ່ນ້ອງເນາະ. ໄປແລ້ວຈັ່ງວ່າກັນພີ່ນ້ອງເອີຍ. ໃກ້ເຂົ້າມາ ໃກ້ເຂົ້າມາແລ້ວເນາະ ບັດນີ້ເນາະ ໂດຍ ໃກ້ຊິໄດ້ຂຶ້ນນອນເຮືອນໃໝ່ແລ້ວພີ່ນ້ອງເອີຍ. ກະຕິດຕາມເບິ່ງນຳກັນ ຍັງອີກບໍ່ເຫິງດອກ ບໍ່ລີເບິ່ງປະມານ ຢ່າງເຫິງກໍປະມານອາທິດໜຶ່ງ ກໍຄືຊິໄດ້ລຸລ່ວງແລ້ວ ເຮືອນນ້ອງເດີມນີ້ຖືວ່າເສັດສົມບູນພີ່ນ້ອງ ຄືຂຶ້ນນອນໄດ້ນະ ວ່າແລ້ວກໍໄດ້ເນາະ. ເອີຍ ພີ່ນ້ອງເອີຍ ໂອເຄຢູ່ບໍ່? ນອນຫຼັບຝັນດີຢູ່ບໍ່ຄູ່ມື້ນີ້? ໂອເຄ ໂອເຄຢູ່. ໂດຍ. ລະວັງຕົກເດີ. ເອົາລະໄວຫົວ ໂອ້ ດາບມາແລ້ວ. ພີ່ນ້ອງ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບສ້ອມ. ຮະ? ສ້ອມ ສົ້ມຜັກ. ໂດຍ. ບໍ່ແລ້ວວ່າເປັນກະເພາະຢູ່ ໄປກິນສົ້ມຜັກ. ລອງກິນ ລອງກິນ. ໂດຍ. ວ່າມັນເຊົາຫຼືຫຍັງ. ໂອ້ ລອຍອີ່ຫຼີ. ແນວເຮົາກິນຢາຫຼາຍ ຢາກລອງເບິ່ງວ່າມັນເຊົາຄັກແນ່ບໍ່ຫຼືຫຍັງ. ມັນເປັນແນວໃດບັດນີ້ ກິນລົງແລ້ວ? ບໍ່ເປັນຫຍັງ. ບໍ່ເປັນຫຍັງ. ໂດຍ. ແຕ່ວ່າບໍ່ໃຫ້ກິນຫຼາຍ ວ່າຈະເປັນຫ່ວງ ຮູ້ບໍ່? ໂດຍ. ກິນຫຼາຍເປັນຫຍັງໄປຫັ້ນໂຍ. ຍາກບໍ່ເຈັບອີກ. ຍາກ ເຈັບໃຈສົມຊື່ເດ້ຈັກໜ່ອຍ. ແຕ່ວ່າກໍໄຄແລ້ວແມ່ນບໍ່? ໂດຍ ໂດຍ. ຢາເຈົ້າມີບໍ່? ຢານ້ຳດຳຍັງຢູ່ບໍ່? ຮະ? ມີແຕ່ຢາແພດແນະນຳໃຫ້ກິນ ແຕ່ວ່າເບິດແລ້ວ ເລີຍກິນຢາພື້ນເມືອງ. ຢາພື້ນເມືອງ. ໂດຍ. ຢາພື້ນເມືອງແບບໃດວະ? ເປັນນ້ຳຫຼືເປັນເມັດ ເປັນຮາກໄມ້ຕົ້ມກິນບໍ່? ເປັນແບບໃດ? ສາເຫົາເຈ້. ຢາພື້ນເມືອງ ມັນເປັນຮາກ ກໍຄືຮາກໄມ້ຫຍັງນະ. ຕົ້ມກິນ. ກິນດິບເລີຍ. ກິນດິບເລີຍ. ຄ້ຽວກິນເລີຍ. ໂດຍ. ຍຳ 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 ຍຳ. ໂອ້ ກໍດີຢູ່ເດ້ເນາະ. ແຕ່ກໍຄະລຳຄວາມກິນແດ່ໃດ ເຈົ້າຈະຫາລອງເບິ່ງເພິ່ນວ່າ. ຊ່າງເວົ້າ ນ້ອງເດີມ ນີ້ກໍມີ ຢາກລອງເບິ່ງວ່າລຳໄສ້ຂ້ອຍມັນດີແລ້ວລະບໍ່ ຊີ້ບໍ່? ໂດຍ. ລອງເບິ່ງບັດນີ້ ລອງແລ້ວກໍຮູ້ແລ້ວບັດນີ້ຕິ. ໂອ້ ໂອເຄຢູ່ເນາະ. ໂອເຄ. ໂອ້ຍ ເມື່ອຍເດ້. ໂອເຄ ໂອເຄ. ຢາກລອງເບິ່ງໃຫ້ມັນອັນນັ້ນ ເພາະວ່ານ້ອງເພິ່ນກະ ຕອນແລກເພິ່ນເປັນກະເພາະເດ້ພີ່ນ້ອງ ກະເພາະລຳໄສ້ ເຈັບ ກໍລືມຖາມຂ່າວນ້ອງເພິ່ນເລີຍ ບ່າວລີກໍເວົ້າເປັນເລື່ອງອື່ນເນາະ. ກໍລະວັງແນວຢູ່ແນວກິນຫັ້ນແຫຼະ ແນວເຜັດ ແນວຫວານ ແນວມັນ ບໍ່ຈຳເປັນຕ້ອງກິນຫຼາຍເນາະ ກິນແນວມັນບໍ່ເຜັດ ແນວມັນຈືດໆຫັ້ນແຫຼະ. ໄປແລ້ວຈັ່ງວ່າກັນ ບ່າວເຈັບ ໄປ ຂ້ອຍຊິເອົາອັນນີ້ໄປສະກ່ອນ ຄຸຍກັບນ້ອງເພິ່ນຕໍ່ເດີ. ມາ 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 ພີ່ນ້ອງມາເບິ່ງຄວາມຄືບໜ້າເຮືອນນ້ອງເດີມທາງເທິງບາດນີ້ເນາະ. ຖືວ່າຊ່າງເພິ່ນຫາກໍເອົາຂຶ້ນໄດ້ ຕົວນີ້ປະມານເຄິ່ງໜຶ່ງພີ່ນ້ອງເອີຍເນາະ. ທາງພີ້ຫາກໍເອົາຂຶ້ນໄດ້ພຽງຂອບວົງກົບແລ້ວ ກຳລັງເອົາຂຶ້ນ ກຳລັງເລີ່ມຕີຂອບທາງນີ້ບັດພີ່ນ້ອງເອີຍເນາະ. ຖືວ່າ ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ດົນເຮົາກໍຄືຊິເຫັນຄວາມສຳເລັດຂອງນ້ອງເດີມ ຄືນ້ອງເດີມເຮົາພີ່ນ້ອງເອີຍເນາະ ໄດ້ຈົບໄດ້ງາມພີ່ນ້ອງເອີຍ ປ່ອຍຮູບປ່ອຍລອຍເນາະ. ກຳລັງເອົາຂຶ້ນພຽງຂອບ ໃກ້ໆຂອບຕີນວົງກົບເຮົານີ້ ຖືວ່າໂອເຄ. ທາງນີ້ມັນກໍບໍ່ຫຼາຍປານໃດ ມັນວົງກົບເຮົາກິນໄປກໍບັກໃຫຍ່ໆແຫຼະພີ່ນ້ອງເອີຍເນາະ ອຶ້ງຕຶ້ງແຫຼະ ແອ້ມໄປກໍບໍ່ເຫິງປານໃດດອກ ນີ້ກໍໄດ້. ລາວກໍສອງຄົນເຮັດກັບພໍ່ຕູ້ ແລ້ວກໍມີທາງຊ່າງເພິ່ນທາງນັ້ນກົບໄມ້ອຶ້ງທຶກຢູ່ທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ນີ້ເປັນຊິ້ນງານທີ່ທາງອ້າຍໆເພິ່ນພາກັນເຮັດ ພີ່ນ້ອງກໍເບິ່ງເອົາ ຕິຊົມເຂົ້າມາໄດ້ເນາະ. ແຕ່ວ່າບ່າວລີເບິ່ງສ່ວນໃຫຍ່ເພິ່ນກະຍ້ອງຫັ້ນແຫຼະວ່າລາວເຮັດໂອເຄງາມວ່າຊັ້ນ ພີ່ນ້ອງເອີຍເນາະ. ຖືວ່າອອກຕ້ອງ ໜ້າຈະຂຶ້ນພຽງນີ້ ອັນນີ້ກະໂອເຄ ພີ່ນ້ອງເອີຍເນາະ. ຕີນມັນນີ້ກະຖືວ່ານຽບລະອຽດດີ ພີ່ນ້ອງເອີຍເນາະ. ຖ້າຫ່າງຫຼາຍມັນກະຊິບໍ່ງາມເດ້ ນີ້ກະຖືວ່າໂອເຄແລ້ວ ນີ້ກະເນາະ. ນີ້ກະເປັນໄມ້ເປັນຊັ້ນເປັນຊັ້ນກັນ ໂອເຄ ນີ້ເນາະ. ທາງນີ້ກະເປັນຊິ້ນງານ ເປັນໄມ້ສະຫຼ້າ ລຽງແຖວກັນລົງມາເປັນຊັ້ນ ເປັນຊັ້ນ ເປັນຊັ້ນ ເປັນຊັ້ນແບບນີ້ ກໍຖືວ່າອອກແບບມາໄດ້ງາມໄດ້ສວຍ. ເຮົາ ຂໍອະໄພເນາະ ແຕ່ເຮົາອັນກັນພື້ນມັນດີໆ ແລ້ວກະປິດທາງເທິງເປັນມິດຊິດນີ້ ຖືວ່າຕິດແອກໍໄດ້ເດ້ພີ່ນ້ອງເນາະ. ເພາະວ່າອັນນີ້ມັນເກັບໄດ້ເລີຍນີ້ ມັນແຈບກັນສະໜິດ ແຕ່ວ່າມັນແໜ້ນຫັ້ນນະ ມັນແໜ້ນເລີຍ. ແຕ່ຖ້າປິດທາງລຸ່ມ ປິດທາງລຸ່ມໄດ້ດີ ປິດທາງເທິງໄດ້ດີ ນຽບໆ ແດ່ກໍແມ່ນວ່າຕິດແອຕິດຫຍັງກໍຍັງໄດ້ ເພາະວ່າມັນໂອເຄເລີຍນະ. ຕາມບ່າວລີເບິ່ງຊິ້ນງານນີ້ມັນກໍໂອເຄເນາະ ເປັນລະອຽດລະອໍດີ. ແຕ່ວ່າທາງລຸ່ມນີ້ເພິ່ນກໍຊິໃສ່ກັນປະມານນີ້ ເພິ່ນຊິບໍ່ໃສ່ຕິດກັນປານໃດເດ້ ປະມານນີ້ແຫຼະພີ່ນ້ອງເອີຍ. ແລ້ວເຮົາກໍຫາສາດ ຫາຫຍັງມາປູເອົາບັດແຫຼະເນາະ ເພິ່ນຊິໃສ່ເປັນນະວາງໄວ້ນີ້ ກໍປະມານນີ້ແຫຼະ. ນີ້ກໍຊິ້ນງານທາງນີ້ ໂອເຄ ງາມ ລຸລ່ວງໄປໄດ້ດ້ວຍດີ. ໄມ້ແດງ ທີ່ວ່າອັນທີມງານຊື້ມາກ່ອນຕອນນີ້ເນາະ ຖືວ່າໂອເຄເລີຍແຫຼະ. ງາມຫຼາຍ ງາມຫຼາຍ ອໍລຶ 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 ງາມຫຼາຍເນາະ. ໂອເຄ ໂອເຄເລີຍ. ກ້ຽງບະລຶດເນາະ ທາງຊ່າງ ທາງຊ່າງເພິ່ນກຳລັງກົບໄມ້ນະ ໄປແຍກງານກັນເຮັດວ່າຊັ້ນ. ຕອນນີ້ໄມ້ໂຊລາເຮົາກຳລັງເຫຼືອຢູ່ ຫຼາຍຕັບເຕີບຢູ່ພີ່ນ້ອງເນາະ. ເປັນໄມ້ໂຊລາຂະໜາດນ້ອຍໆນະ ພໍດີງາມປ່ອຍລອຍວ່າຊັ້ນ. ເອີຍ ໄປ ຄ່ອຍໄປປະເດີ ບັດນີ້ເດີ ນ້ອງເດີມເດີ. ໂອເຄ ໂອເຄ ພີ່ນ້ອງເອີຍ. ອັນນີ້ກະທີມດິນນ້ອງເພິ່ນນີ້ກະ ມັນກະນີ້ແຫຼະພີ່ນ້ອງເອີຍ ຂຸຂະເນາະ ວ່າເຮົາ ມັນຕ້ອງໄດ້ເທພື້ນ ແຕ່ວ່າຖ້າບໍ່ມີງົບກະຈະວ່າກັນ ກໍຄ່ອຍເບິ່ງໄປກ່ອນ. ແຕ່ວ່າ ຕ່ໃຫ້ມັນຄັກນີ້ເທແລ້ວນີ້ ພື້ນຫ້ອງມັນບໍ່ໄດ້ພຽງກັນເລີຍ ພີ່ນ້ອງເນາະ. ຫາດິນເຮົາຍັງມາຖົມບັດນີ້. ໄປຢູ່ ທາງປອດໄພເດີ. ໂດຍ ໂດຍ ຄັນວ່າອັນນັ້ນກໍມາແລງ ຂ້ອຍຊິມາແວະມາໃໝ່ ຄັນມາທັນເດີ. ຢູ່ດີມີແຮງເດີ. ເຈົ້າ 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 ຢູ່ດີມີແຮງເດີ. ເດີນທາງປອດໄພ ໄປທາງໃດກໍໄປ. ໂດຍ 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 ໂອເຄ ໂອເຄ ໄປ ພີ່ນ້ອງ ເຮົາກໍຂໍຕົວຈົບຄລິບ ປິດຄລິບເນາະ ໄວ້ກັບພາບບັນຍາກາດເຮືອນນ້ອງເດີມນີ້ເລີຍ. ທາງພໍ່ຊ່າງເພິ່ນກຳລັງເຮັດ ຕິດຝາທາງນີ້ ແລ້ວກະນ້ອງເດັ່ນເພິ່ນກະຊ່ອຍຕະຫຼອດງານ ຕັ້ງແຕ່ເຮັດມາເພິ່ນກະໄດ້ເນາະ. ຖືວ່າໂອເຄ ງາມປ່ອຍລອຍ ພີ່ນ້ອງເອີຍ. ເອົາ ກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງແມ່ໃຈດີເນາະ ເພິ່ນຝາກເງິນມາທາງຊ່ອງບ່າວຊຽງ ເພິ່ນໃຫ້ຊ່ອຍນ້ອງເດີມ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ. ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລາບໃຫ້ລື່ນເບິດທຸກສິ່ງທຸກຢ່າງ ໃຫ້ເພິ່ນລ່ຳໆລວຍໆ ຍິ່ງໆຂຶ້ນໄປເດີແມ່ເດີ. ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນແລ້ວ ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍພີ່ນ້ອງ. ໂດຍ.